ສະບາຍດີ FC ເນາະ ພ້ອມດ້ວຍຍາດຕິພີ່ນ້ອງເນາະ ທຸກທ່ານທຸກສະຫາຍເນາະ. ມື້ນີ້ຂ້າພະເຈົ້າພ້ອມດ້ວຍທີມງານເນາະ ສອງຄົນມາຕິດຕັ້ງສະບັນນ້ຳໄດ້ຫຼາຍວັນແລ້ວເນາະ ແຕ່ບໍ່ທັນໄດ້ຕິດຕັ້ງແອແວ ແລ້ວກະຫົວເຊັກວາວເນາະ. ມື້ນີ້ຂ້າພະເຈົ້າຊິມາປະກອບເຊັກວາວເນາະ ເພາະວ່າຕອນເຊົ້ານີ້ກະບໍ່ໄດ້ມາເນາະ ມາຕອນທ່ຽງເອົາ. ກໍຖືວ່າໃນການປະກອບແມ່ນສຳເລັດຕົວໜຶ່ງແລ້ວເນາະ. ນີ້ເປັນຕົວທີສອງເນາະພີ່ນ້ອງ ທີ່ຢູ່ໃກ້ກັນ ຂ້າພະເຈົ້າຊິມາປະກອບອີກເນາະ ເປັນຕົວທີສອງ. ກ່ອນອື່ນກໍບໍ່ມີຫຍັງພີ່ນ້ອງ ມີແຕ່ອຸປະກອນເຄື່ອງມືເນາະ ກະແຈ. ຕົວນີ້ເປັນຕົວທີສອງທີ່ເຮັດຂຶ້ນມາພ້ອມກັນເນາະ ແຕ່ບໍ່ທັນໄດ້ສຳເລັດ ກຳລັງມາປະກອບ. ເອົາ ກ່ອນອື່ນພີ່ນ້ອງ ອັນນີ້ເປັນຕົວປ້ຳເນາະ ຕິດກັນສອງອັນ. ກ່ອນອື່ນໃສ່ຊວງເນາະ ໃສ່ຊວງເຂົ້າໄປ ແລ້ວໃສ່ຊວງພີ່ນ້ອງ ກໍມາໃສ່ເຊັກວາວເນາະ ເຊັກວາວ ຫຼືວ່າແອແວເນາະ. ນີ້ຢູ່ໃນລະດັບນີ້ພີ່ນ້ອງ. ຖືວ່າເປັນການສຳເລັດເນາະ ໃນການຕິດຕັ້ງ ໃນການປະກອບຫົວວາວ ປະກອບເຊັກວາວເນາະ. ມື້ນີ້ຊິມາທົດລອງເປີດນ້ຳເຂົ້າເບິ່ງເນາະ ວ່າມັນຊິເປັນຈັ່ງໃດ ຊິຜ່ານບໍ່ ຊິໃຊ້ງານໄດ້ບໍ່ພີ່ນ້ອງ ມາຕິດຕາມກັນເບິ່ງເນາະ. ສອງປ້ຳຕິດກັນພີ່ນ້ອງ ຂອງພໍ່ໃຫຍ່ບ້ານເນາະ ບ້ານນ້ຳຕາງ ພໍ່ບ້ານປຸຍເດີພີ່ນ້ອງ ຢູ່ຫ້ວຍປະເລາະ ກັບຂອງເພື່ອນບ້ານເນາະ ບ້ານໃກ້ກັນນີ້ລະ ເຮັດສອງໜ່ວຍສອງເຈົ້າເດີພີ່ນ້ອງ. ນີ້ເລີ່ມເປີດນ້ຳເຂົ້າມາພີ່ນ້ອງ. ຖືວ່າແຮງສົມຄວນເນາະພີ່ນ້ອງເນາະ. ດຽວ ເອົາ ສະຕາດເຄື່ອງເບິ່ງເນາະ. ມາສະຕາດເຄື່ອງເບິ່ງເນາະ. ໂອ້ ນີ້ຖືວ່ານ້ຳໜັກບໍ່ພໍ ເອົາອອກອີກອັນໜຶ່ງເຈົ້າ. ມັນມີລົມຢູ່. ອັນນີ້ແມ່ນສອງເຄື່ອງຕິດກັນເນາະພີ່ນ້ອງເນາະ. ມາສະຕາດເຄື່ອງໜຶ່ງດ້ວຍບາດນີ້. ເອົາລົງຈ້ຳອີກເທື່ອ ມັນຊິໄວໆແດ່. ເອົາລົງຈ້ຳເລີຍ. ເປີດວາວສຸດເບິ່ງຊິເອົາໄດ້ບໍ່? ທຳງານໄດ້ບໍ່? ຖືວ່າທຳງານໄດ້ດີຢູ່. ອັນນີ້ຈະທຳງານແບບໂອໂຕ້ເລີຍເນາະ ພີ່ນ້ອງເນາະ. ດຽວຕັດເຄື່ອງຕົວນີ້ເບິ່ງ ເອົາໄມ້ຊຸກເຂົ້ານີ້ເດີ ຕົວນັ້ນມັນຮູໃຫຍ່ຫຼາຍ. ເອົາໄມ້ຊຸກເຂົ້າຮູມາແດ່ ຫັນໄມ້ ຊຸກເຂົ້າໜ້ອຍໜຶ່ງກໍໄດ້ ແທນທໍ່. ໄດ້ແລ້ວ ມັນແໜ້ນໂພດ ແໜ້ນໂພດ ອອກອີກ. ອັນນີ້ຈະທຳງານແບບພ້ອມກັນເນາະ ພີ່ນ້ອງເນາະ. ໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວ່າມັນແນວໃດອັນນີ້ ອີ່ຫຍັງນີ້ ມັນແປກໆເນາະ ຄືວ່າແປກໆ ພີ່ນ້ອງ ຕົວນີ້. ລອງເອົາອອກເບິ່ງເທື່ອກ່ອນນະ ໄມ້ ເອົາໄມ້ອອກເບິ່ງ. ແລ້ວເຂົາຈະທຳງານແບບໂອໂຕມັດໄປຕະຫຼອດຈັ່ງຊີ້ເນາະ ພີ່ນ້ອງເນາະ. ນີ້ກໍຖືວ່າເປັນການສຳເລັດເນາະ ພີ່ນ້ອງເນາະ ໃນການຕິດຕັ້ງຕະບັນນ້ຳເນາະ. ມີແຕ່ຂ້າພະເຈົ້າຈະໃຫ້ເບິ່ງອີກຄລິບໜຶ່ງເນາະ ເປັນຄລິບທີ່ວ່າຕໍ່ນ້ຳຂຶ້ນໄປເທິງບ້ານເນາະ ໄກ 100 ກວ່າແມັດ ວ່າມັນຊິເປັນຈັ່ງໃດ ໄປຮອດບໍ່ ຂຶ້ນໄດ້ບໍ່ເນາະ. ເປັນໜ້າຊ້ອຍໜ້າຜາຊັນເນາະ ພຸ້ນເນາະ ໄປເທິງນູ້ນເນາະ. ສູງກໍຖືວ່າສົມມາພາຄວນ ພີ່ນ້ອງ. ລອງປັບໃຫ້ມັນໄດ້ລະບົບດຽວກັນເບິ່ງ ໃຫ້ມັນເຂົ້າກັນ. ເອົາລໍຊໍມາໃສ່ຕົວນັ້ນອີກບໍ່? ເອົາລໍຊໍຕົວໜຶ່ງໃສ່ໃຫ້ ດີເລີຍບັດນີ້. ຕົວໜຶ່ງເປັນທໍ່ PVC ເນາະ ແລະ ຕົວໜຶ່ງເປັນທໍ່ PE ພີ່ນ້ອງ ທໍ່ 110 ເນາະ ເປັນກໍເລີຍພີ່ນ້ອງ ຊື້ມາ ກໍໜຶ່ງ 50 ແມັດເນາະ ລາຄາ 2.5 ລ້ານເດີພີ່ນ້ອງ ຢູ່ຮ້ານວັດສະດຸກໍ່ສ້າງ. ຖ້າທ່ານໃດສົນໃຈກໍແມ່ນປຶກສາກັນໄດ້ເນາະ ຢາກໄດ້ທໍ່ລຸ້ນໃດ ແບບໃດ ຄຸນນະພາບສ່ຳໃດ ຂ້າພະເຈົ້າກໍຊິໄປເບິ່ງ ໄປຕິດຕັ້ງໃຫ້ເນາະ. ລາຄານີ້ແພງຫຼືຖືກນີ້ກໍແມ່ນຂຶ້ນກັບເຄື່ອງອຸປະກອນເນາະພີ່ນ້ອງເນາະ ຢາກໄດ້ໂຕມີເກຣດ ໂຕກາງ ໂຕອີ່ຫຍັງກໍວ່າກັນໄປ. ຕົວນີ້ບໍ່ຕ້ອງໃຊ້ໄຟຟ້າ ບໍ່ຕ້ອງໃຊ້ເຄື່ອງຈັກເນາະພີ່ນ້ອງເນາະ ເອົານ້ຳເປັນພະລັງງານເຄື່ອງຈັກເນາະ ແບບບໍ່ໄດ້ເປືອງຫຍັງເລີຍພີ່ນ້ອງ ເຮັດເທື່ອດຽວພີ່ນ້ອງ ໃຊ້ໄດ້ຕະຫຼອດພີ່ນ້ອງ ຮັບປະກັນຄຸນນະພາບຫຼາຍປີພີ່ນ້ອງ. ຕົວນີ້ສອງເຄື່ອງຕິດກັນເນາະ ເປັນສອງເຈົ້າເດີພີ່ນ້ອງ. ອັນນີ້ແມ່ນມາຕິດຕັ້ງໃຫ້ພໍ່ໃຫຍ່ບ້ານເນາະ ພໍ່ໃຫຍ່ບ້ານປຸຍ ບ້ານນ້ຳຕາງ ມາໃຫ້ເພິ່ນ ເພື່ອໄດ້ນຳໃຊ້ ເພື່ອໄປເປັນແນວທາງໃຫ້ພໍ່ແມ່ພີ່ນ້ອງເນາະ ຊາວບ້ານຊາວເມືອງເຮົາ ເອົາໄປເປັນແນວທາງ ເອົາໄປເປັນຂໍ້ຄິດເນາະ ວ່າມັນເຮັດມາແລ້ວ ໃຊ້ມາແລ້ວ ມັນເປັນຈັ່ງໃດເນາະ ບໍ່ເປືອງງົບປະມານຫຼາຍ ບໍ່ເປືອງທຶນຮອນເນາະ ທີ່ຈະໄປຊື້ນ້ຳມັນມາປ້ຳນ້ຳ ມາໂປ່ມນ້ຳ ຫຼືວ່າບໍ່ເປືອງຄ່າໄຟຟ້າເນາະ. ອັນນີ້ເປັນແບບເສດຖະກິດພໍພຽງພີ່ນ້ອງ ໃຊ້ຫົດຜັກຫົດໝີ່ເນາະ ຫຼືວ່າໃຊ້ປະໂຫຍດຢ່າງອື່ນກໍໄດ້ພີ່ນ້ອງ ມີນ້ຳແລ້ວເຮັດຫຍັງກໍໄດ້ເນາະພີ່ນ້ອງເນາະ. ສຳລັບປ້ຳນ້ຳພີ່ນ້ອງ ຂໍຝາກໄປເຖິງພໍ່ແມ່ປະຊາຊົນເນາະ ຢູ່ ບໍ່ວ່າສະເພາະເຂດເມືອງປາກຊ່ອງເຮົາເນາະ ທີ່ມີພື້ນທີ່ລາບຊັນເນາະ ພູພຽງບໍລິເວນ ມີສະຖານທີ່ພື້ນທີ່ທີ່ເໝາະສົມກ່ຽວກັບການຕິດຕັ້ງປ້ຳນ້ຳເນາະ ຫຼືວ່າພີ່ນ້ອງມາຈາກພາກສ່ວນອື່ນ ບ້ານອື່ນ ເມືອງອື່ນຄືກັນເນາະ ຖ້າວ່າເຫັນແລ້ວເນາະ ມີຄວາມສົນອົກສົນໃຈ ກໍໃຫ້ຕິດຕໍ່ພົວພັນມາຫາຂ້າພະເຈົ້າໄດ້ເນາະ ຂ້າພະເຈົ້າຊິໄປເບິ່ງໄປ ທັດສະນະໄປວິເຄາະເບິ່ງທຳເລໃຫ້ເນາະ ວ່າມັນຈະສາມາດເຮັດໄດ້ບໍ່ ຂຶ້ນໄດ້ບໍ່ເນາະ. ແຕ່ສຳລັບປ້ຳນ້ຳໂຕນີ້ນີ້ບໍ່ມີບັນຫາພີ່ນ້ອງ ກ່ຽວກັບນ້ຳ ບໍ່ວ່າຈະເປັນຕາດສູງຊັນ ຫຼືວ່າມີນ້ຳໄຫຼແຮງຫຍັງບໍ່ແມ່ນເນາະພີ່ນ້ອງເນາະ. ຖ້າບາງຄົນບໍ່ສົນໃຈກໍບໍ່ເຂົ້າໃຈເນາະ. ສຳລັບປ້ຳນ້ຳໂຕນີ້ພີ່ນ້ອງ ເອົາໄປໃຊ້ໄດ້ກັບລຳທານພີ່ນ້ອງ ທີ່ມີນ້ຳໄຫຼແມ່ນໄດ້ເນາະພີ່ນ້ອງເນາະ. ລຳທານທີ່ມີນ້ຳໄຫຼລາດພຽງກໍໄດ້ເນາະ ແຕ່ວ່າເຮົາກໍຕ້ອງຕັນຂຶ້ນ ແບບຍົກຕົວຢ່າງຄືໂຕນີ້ເນາະ. ຫ້ວຍໂຕນີ້ກໍບໍ່ແມ່ນວ່ານ້ຳຕົກຕາດພີ່ນ້ອງ ເປັນນ້ຳທຳມະຊາດເນາະ ເປັນນ້ຳໄຫຼທຳມະດາ ນ້ຳພື້ນທີ່ລາດພຽງເນາະ. ແຕ່ວ່າເພິ່ນໄດ້ຕັນຂຶ້ນໃນຫຼາຍປີກ່ອນນັ້ນແຫຼະ ເພິ່ນຕັນເຮັດໜອງປູໜອງປາ ເຮັດເອົານ້ຳໄວ້ໃຊ້ເນາະ ໄວ້ໃຊ້ອາບໄວ້ຫຍັງນີ້ແຫຼະ. ຂ້າພະເຈົ້າກໍມາເບິ່ງທຳເລໃຫ້ພໍ່ແມ່ພີ່ນ້ອງບ້ານເຮົານີ້ແຫຼະ ວ່າເຮັດໄດ້ບໍ່ ກໍເລີຍວ່າເຫັນວ່າເຮັດໄດ້ເນາະ ຖືວ່າເໝາະສົມວ່າຊັ້ນຊະ ກໍເລີຍມາເຮັດມາຕິດຕັ້ງໃຫ້ເພິ່ນເນາະ ສອງຕົວພີ່ນ້ອງ. ຕໍ່ໄປກໍຊິມີອີກຫຼາຍຕົວຢູ່ພີ່ນ້ອງ ສຳລັບຢູ່ຈຸດນີ້ເນາະ ເພາະວ່າພື້ນທີ່ນີ້ມັນມີບ້ານເຮືອນພໍ່ແມ່ພີ່ນ້ອງປະຊາຊົນເຮົາຫຼາຍເນາະ ທີ່ວ່າຢູ່ໃກ້ຊິດຕິດແຖບແຖວນີ້ ກໍເໝາະສົມທີ່ຈະດຶງນ້ຳຂຶ້ນໄປໃຊ້ເນາະ ຫົດຜັກຫົດໝີ່ເນາະ. ແຕ່ວ່ານ້ຳທຳມະຊາດນີ້ ຫົດຜັກຫົດຕົ້ນໄມ້ນີ້ຖືວ່າງາມພີ່ນ້ອງ ເປັນນ້ຳທຳມະຊາດ ເປັນນ້ຳທີ່ມີທາດວິຕາມິນຫຼາຍເນາະ. ບໍ່ຄືກັນກັບເຮົາໂປ້ມຂຶ້ນມາເດີພີ່ນ້ອງເດີ. ສະເພາະນ້ຳ ບາງຄົນບໍ່ເຂົ້າໃຈນີ້ ມັນແຕກຕ່າງກັນເດ້. ນ້ຳເຮົາໂປ້ມຂຶ້ນມານີ້ ມັນຈະຊິບໍ່ມີທາດວິຕາມິນຫຼາຍເນາະ ບໍ່ຄືນ້ຳແບບທຳມະຊາດ. ພໍດີ 1 ອາທິດພີ່ນ້ອງ ປ້ຳໂຕນີ້ ໄດ້ 1 ອາທິດ. ເລີ່ມຕົ້ນກໍແມ່ນວ່າມາເທແມ່ນຫຍັງກ່ອນເນາະ. ອັນນີ້ຊິເປັນ FP3 ເນາະພີ່ນ້ອງເນາະ ຕອນທີ 3 ນະພີ່ນ້ອງ. ມັນມີຫຼາຍຂັ້ນຕອນເນາະພີ່ນ້ອງເນາະ ຖ້າເຮັດແບບນີ້ເນາະ. ຖ້າວ່າຈະໄປເຮັດແບບເປັນຕົວມາຕັ້ງໄວ້ນີ້ກໍບໍ່ຍາກພີ່ນ້ອງ. ເຮັດເປັນຕົວມາແລ້ວກໍມາຕັ້ງໄວ້ ແລ້ວກໍໃຊ້ໄດ້ຄືກັນພີ່ນ້ອງ. ແຕ່ວ່າມັນກໍຊິມີບັນຫາໃນການວ່າ ການສັ່ນສະເທືອນຂອງມັນເນາະ ມັນກໍຊິມີການເຄື່ອນຍ້າຍ ຫຼືວ່າມັນກໍຊິພາໃຫ້ເຄື່ອງອຸປະກອນຂອງເຮົາບໍ່ມາດຕະຖານໄດ້ ມັນຊິເຊພັງກໍໄດ້ເນາະ. ເພາະມັນກໍຊິແຕກຊິຫຍັງເນາະ ມັນຕີງມັນສັ່ນເນາະ. ອັນເທແບບນີ້ຖືວ່າແລ້ວເລີຍພີ່ນ້ອງ ບໍ່ມີບັນຫາເລີຍຄັນເທແບບນີ້ພີ່ນ້ອງ. ປ້ຳນ້ຳພີ່ນ້ອງ ແຕ່ວ່າຂ້າພະເຈົ້າກໍບໍ່ໄດ້ເກັ່ງມາຈາກໃສເນາະພີ່ນ້ອງເນາະ ພ້ອມທີມງານນີ້ ກໍບໍ່ໄດ້ເກັ່ງມາຈາກໃສພີ່ນ້ອງ ກໍພຽງແຕ່ວ່າໄປສຶກສາ ຫຼືວ່າໄປທັດສະນະເບິ່ງເນາະ ກັບຈຸດທີ່ມີ ກັບບ່ອນທີ່ມີມາແຕ່ໃນປະຫວັດສາດກ່ອນເນາະ ແຕ່ 50-60 ປີກ່ອນເນາະ ຢູ່ໃນລາວເຮົາກໍເຄີຍມີໃຊ້ມາກ່ອນເນາະ. ຂ້າພະເຈົ້າໄປເບິ່ງ ໄປທັດສະນະ ໄປພິຈາລະນາເບິ່ງເນາະ ໄປຈິນຕະນາການເບິ່ງວ່າຈະເຮັດໄດ້ບໍ່ຫຍັງນະ ໄປເບິ່ງສອງສາມຈຸດ ຂ້າພະເຈົ້າໄປເບິ່ງ ແຕ່ວ່າຂ້າພະເຈົ້າກໍມາເຮັດທົດສອບທົດລອງເບິ່ງເນາະ ກໍຖືວ່າຜ່ານເນາະພີ່ນ້ອງເນາະ ໃນການຄົ້ນຄິດຄົ້ນຫາ ມີຄວາມຄິດປະດິດສ້າງ ມີໄອເດຍເນາະ ທີ່ວ່າຂຸດຄົ້ນພື້ນຖານເດີມດັ່ງແຕ່ຫຼາຍປີກ່ອນມານຳໃຊ້ເນາະ ໃນຍຸກສະໄໝດຽວນີ້ເນາະ ຖືວ່າປະຫວັດໂຕນີ້ກໍແມ່ນວ່າປະຫວັດສາດທີ່ວ່າຍ້ອນຍຸກພີ່ນ້ອງ ຍ້ອນຍຸກ ເພາະວ່າເສດຖະກິດຄູ່ມື້ນີ້ກໍ ໂອ້ຍ ຍ່ຳແຍ່ຕົກຕ່ຳພີ່ນ້ອງ ຊິໄປນຳຍຸກນຳສະໄໝຫຼາຍເນາະ ຜູ້ຄົນບໍ່ມີເງິນມີທອງກໍລຳບາກພີ່ນ້ອງ ຊິປຽບທຽບໃສ່ຜູ້ເພິ່ນອຸດົມສົມບູນກໍບໍ່ໄດ້ເນາະພີ່ນ້ອງເນາະ ປະຊາຊົນລາວເຮົາ ມີບາງສ່ວນ ບາງພາກສ່ວນ ບາງບ້ານ ບາງເມືອງ ບາງແຂວງກໍມີເນາະ ບຸກຄົນທີ່ເປັນແບບເສດຖະກິດພໍພຽງ ຫຼືວ່າຍັງມີຜູ້ຂາດເຂີນຢູ່ເນາະ ກໍບໍ່ວ່າກັນ ຊິໄປຊື້ປ້ຳນ້ຳ ໄປເອົາໄຟຟ້າໄຟຫຍັງ ກະບາງຄົນກະບໍ່ທັນມີພີ່ນ້ອງ ເຮັດຈັ່ງໃດກະເອົາແບບເສດຖະກິດພໍພຽງນີ້ໄປໃຊ້ ນຳໃຊ້ໄປກ່ອນເນາະ ເພື່ອໃຫ້ມັນເປັນປະໂຫຍດ. ກໍຖືວ່າຂ້າພະເຈົ້າໄປເຮັດ ໄປຕິດຕັ້ງ ໄປຜະລິດໃຫ້ພໍ່ແມ່ພີ່ນ້ອງເນາະ ແຕ່ລະຈຸດແຕ່ລະບ່ອນເນາະ ຫຼາຍບ່ອນຫຼາຍທີ່ພີ່ນ້ອງ. ກໍຊິບໍ່ຈື່ລະ ນັບໄປກໍດີ 10 ປາຍຊິເຂົ້າ 20 ລະ. ແຕ່ວ່າແຕ່ລະທີ່ແຕ່ລະບ່ອນເຂົາກໍໃຊ້ມາຕະຫຼອດພີ່ນ້ອງ ເປັນປີແລ້ວ ບໍ່ທັນມີບັນຫາ ບໍ່ທັນໄດ້ເຊໄດ້ພັງອີ່ຫຍັງ ກໍມີເນາະພີ່ນ້ອງເນາະ. ຖືວ່າຂ້າພະເຈົ້າກໍທີ່ເຮັດໄດ້ເນາະ ມີຜົນງານໃຫ້ພໍ່ແມ່ພີ່ນ້ອງເຮົາ ກໍຖືວ່າຂ້າພະເຈົ້າກໍມີຄວາມພາກພູມໃຈເນາະ. ແລ້ວບາງຈຸດບາງບ່ອນຂ້າພະເຈົ້າກໍໄດ້ສອບຖາມ ໄດ້ສຳພາດເນາະ ເຈົ້າຂອງພື້ນທີ່ ເຈົ້າຂອງປ້ຳທີ່ເຮັດໄປແລ້ວວ່າ ໂອ້ ໄດ້ນ້ຳມາແລ້ວເປັນຈັ່ງໃດ ມີຄວາມພາກພູມໃຈ ຫຼືວ່າຍັງມີຄວາມເປັນຈັ່ງໃດເນາະ ຄັນທຶນຮອນຊິລົງໄປນະ. ສ່ວນຫຼາຍພີ່ນ້ອງຫຼາຍຄົນກໍວ່າ ໂອ້ຍ ດີໃຈຫຼາຍເນາະທີ່ໄດ້ມາ ເຮົາລົງທຶນເທື່ອດຽວ ລົງທຶນນ້ອຍເນາະ ແຕ່ວ່າຄຸ້ມຄ່າ ໃຊ້ໄດ້ຄຸ້ມຄ່າວ່າຊັ້ນ. ຄືກັນກໍວ່າ ເຫັນວ່າມີຄວາມພາກພູມໃຈຫຼາຍ ມີຄວາມດີອົກດີໃຈຫຼາຍ ເປັນສິ່ງທີ່ໜ້າພໍໃຈ ເພິ່ນວ່າ. ເອົ້າ ກະຂ້າພະເຈົ້າກໍມີຄວາມພາກພູມໃຈເນາະ ຂອບອົກຂອບໃຈນຳ FC ນຳພໍ່ແມ່ພີ່ນ້ອງທີ່ນຳໃຊ້ບໍລິການຂ້າພະເຈົ້າເນາະ. ຂ້າພະເຈົ້າກໍດີໃຈຫຼາຍ. ອີ່ຫຍັງກໍເບິ່ງແຍງກັນໄປ ພັດທະນາກັນໄປ ພີ່ນ້ອງເຮົາ ປະຊາຊົນລາວເຮົາ ປະເທດເຮົາ. ຖືວ່າແຮງເນາະ ໂອເຄເນາະ ທີມງານມານຳກັນກໍວ່າໄດ້ແລ້ວ ຜ່ານວ່າຊັ້ນ. ອັນນີ້ຂ້າພະເຈົ້າມີແຕ່ຊິໄປປະສານເຈົ້າຂອງປ້ຳເນາະ ມາເອົາທໍ່ມາໃຫ້ແລ້ວ ເພາະວ່າເພິ່ນຊື້ທໍ່ໄປເອງເນາະ. ໄປປະສານເຈົ້າຂອງເພິ່ນ ແລ້ວກໍຊິມາແລ່ນທໍ່ໃຫ້ເພິ່ນ ຫຼືເພິ່ນຊິແລ່ນເອງກໍແລ້ວແຕ່ເນາະ. ຂ້າພະເຈົ້າກໍບໍ່ຊ່າງຊິວ່າເດີ ອັນນີ້ກໍດີ ຂ້າພະເຈົ້າເຮັດ ເວົ້າກັນຕົກລົງກັນກໍຮັບຕິດຕັ້ງແຕ່ຫົວປ້ຳໃຫ້ວ່າຊັ້ນ ທໍ່ເພິ່ນຊິມາແລ່ນເອງວ່າຊັ້ນນະ. ກໍບໍ່ເປັນຫຍັງເນາະ ຂ້າພະເຈົ້າກໍໂອເຄ ຍິນດີເນາະ ບໍ່ຂັດບໍ່ຫຍັງເນາະ. ເອົາ ແລ້ວແຕ່ເງື່ອນໄຂຂອງໃຜຂອງມັນສະດວກຈັ່ງໃດເນາະ. ອັນນີ້ຢູ່ບ້ານຫ້ວຍກອງເດີພີ່ນ້ອງເດີ ຫ້ວຍປະເລາະ ຫ້ວຍປະເລາະ ໜ້າໂຮງຮຽນ ມສ ມຊ ຫ້ວຍກອງພີ່ນ້ອງ. ຖ້າພີ່ນ້ອງທ່ານໃດສົນໃຈ ຢາກເຫັນຢາກເບິ່ງກໍໃຫ້ລົງມາຕິດຕາມເບິ່ງເນາະ ຢູ່ຫ້ວຍນ້ອຍໆ ກາຍເສັ້ນທາງຫຼວງຂຶ້ນມາໜ້ອຍໜຶ່ງເນາະ ປະມານ 100 ແມັດນີ້ລະ ກໍຈະເຫັນເນາະ ປ້ຳນ້ຳສອງຕົວນີ້ຕັ້ງຢູ່ນີ້ ທຳງານແບບອັດຕະໂນມັດຈັ່ງຊີ້ລະພີ່ນ້ອງ. ບ້ານຫ້ວຍກອງ ຫ້ວຍປະເລາະ ແຕ່ວ່າພື້ນທີ່ນີ້ແມ່ນພື້ນທີ່ຂອງເຂດຄຸ້ມຄອງຂອງບ້ານຫ້ວຍກອງເນາະ ແຕ່ຂ້າພະເຈົ້າມາຕິດຕັ້ງປ້ຳນ້ຳ ແມ່ນເຮັດໃຫ້ພີ່ນ້ອງປະຊາຊົນບ້ານນ້ຳຕາງເດີພີ່ນ້ອງເດີ. ແລະເປັນຜູ້ໃຫຍ່ບ້ານ ເປັນການນຳເນາະ ຜູ້ໃຫຍ່ເນາະ ເພິ່ນວ່າເຮັດໄປເປັນແນວທາງໃຫ້ພໍ່ແມ່ປະຊາຊົນເຮົາ ໃຫ້ພີ່ນ້ອງເຮົາເບິ່ງເຮົາເຫັນ ເພື່ອມີແນວຄິດ ເພື່ອມີທິດທາງ ເພິ່ນວ່າມີແນວທາງຢາກເອົາໄປພັດທະນາ ໄປເພີ່ມ ໄປຕໍ່ ໄປເຕີມ ກໍບໍ່ເປັນຫຍັງພີ່ນ້ອງ. ຖ້າຜູ້ໃດບໍ່ເປັນກໍມາປຶກສາຫາລື ມາສອບມາຖາມຂໍ້ມູນເນາະ ຂ້າພະເຈົ້າກໍບໍ່ພິທີດອກ ບົດຮ່ຳບົດຮຽນມີຫຍັງກໍເຜື່ອແຜ່ກັນໄປ ຊ່ວຍເຫຼືອກັນໄປ. ຄົນເຮົາຢູ່ດ້ວຍກັນເນາະ ໃນໂລກນີ້ບໍ່ມີໃຜຮອດ 100 ປີເດີພີ່ນ້ອງ ມີຫຍັງກໍສາມັກຄີກັນໄວ້ ຮັກແພງກັນໄວ້ ບໍ່ມີຫຍັງໃຫ້ເນາະ ໃຫ້ຄວາມຮູ້ ໃຫ້ຄວາມສາມາດ ກໍເປັນບຸນວາສະໜາພີ່ນ້ອງ. ປະເສີດດີເລີດແຫຼະ ຖ້າຄົນຄິດໄດ້ພີ່ນ້ອງ. ບາງຄົນ ໂອ້ຍ ສະຫງວນລິຂະສິດ ເພິ່ນວ່າ ບໍ່ຈຳເປັນດອກພີ່ນ້ອງ ອັນນີ້ເປັນພຽງເສດຖະກິດພໍພຽງ ຊ່ວຍເຫຼືອກັນໄປ ບໍ່ເຖິງຂັ້ນວ່າຈະເປັນທຸລະກິດເດີພີ່ນ້ອງ ຂ້າພະເຈົ້າເຮັດຊ່ວຍເຫຼືອກັນໄປດອນລານີ້ລະ. ສ່ຳຂ້າພະເຈົ້າບໍ່ໄດ້ຈົບຂອງຕົວເອງ ຂ້າພະເຈົ້າກໍໄປຊ່ອຍໄປເຮັດໃຫ້ເນາະ. ພີ່ນ້ອງ ມາຮອດຂັ້ນນີ້ກໍຊິບໍ່ມີຫຍັງນະພີ່ນ້ອງ ເບິດເທົ່ານີ້ແຫຼະ ມີແຕ່ວ່າຊ່ວງຕໍ່ໄປພີ່ນ້ອງ ຊິເອົາທໍ່ມາແລ່ນຂຶ້ນໄປເທິງບ້ານ ໄກປະມານ 100 ກວ່າແມັດເນາະ ສູງປະມານ 9 ແມັດນີ້ລະ 8-9 ແມັດ ວ່າມັນຊິຂຶ້ນຮອດບໍ່ເນາະ ແລ້ວກໍຊິມາຣີວິວວິດີໂອໃຫ້ພີ່ນ້ອງເຮົາໄດ້ເບິ່ງກັນອີກເທື່ອໜຶ່ງເນາະພີ່ນ້ອງເນາະ ເປັນຂັ້ນຕອນສຸດທ້າຍໃນການສຳເລັດຂອງການຕິດຕັ້ງສະບັນນ້ຳເຮົາເນາະ. ສຳລັບຄລິບນີ້ພີ່ນ້ອງ ຖ້າຫາກວ່າເນາະ ທ່ານໃດ ພີ່ນ້ອງຜູ້ໃດ ຄົນໃດ ບ້ານໃດ ເຂດໃດ ເມືອງໃດເນາະ ໄດ້ເຫັນແລ້ວ ກໍຂໍກະລຸນາເນາະ ຊ່ວຍກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ກົດກຳລັງໃຈໃຫ້ຂ້າພະເຈົ້າແດ່ເນາະ ເພື່ອເປັນແຮງບັນດານໃຈ ເພື່ອເປັນກຳລັງໃຈເນາະ ຈະໄດ້ສ້າງຄລິບໃໝ່ໆ ໄອເດຍໃໝ່ໆເນາະ ເພື່ອແລກປ່ຽນຄວາມຮູ້ກັບພີ່ກັບນ້ອງບ້ານເຮົາ. ສຳລັບຄລິບນີ້ກໍຂໍຈົບເທົ່ານີ້ພີ່ນ້ອງ ມີແຕ່ເທົ່ານີ້ເນາະ ຂໍຂອບອົກຂອບໃຈເນາະ ນຳພີ່ນຳນ້ອງ ທຸກໆທ່ານ ທຸກໆສະຫາຍ ຂໍຂອບໃຈ ຂໍຂອບໃຈ.